ສະບາຍດີ, ນ້ອງຊື່ນາງເນົາ ຕອນ ຢູ່ບ້ານສົມໄຊ ເມືອງຍອດອູ ແຂວງຜົ້ງສາລີ, ເປັນນັກສຶກສາຈົບຈາກວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ແຂວງຫຼວງພະບາງ, ສັງກັດຢູ່ຫ້ອງຄະນະວິຊາທຸລະກິດກະສິກຳ ລຸ້ນທີ 6 ເປັນໜຶ່ງທີ່ໄດ້ຮັບທຶນຈາກໂຄງການການສ້າງຜູ້ປະກອບການໄວໜຸ່ມ ອາທີ 2.2. ເມືອງຍອດອູເປັນເມືອງໜຶ່ງທີ່ນອນຢູ່ໃນແຂວງຜົ້ງສາລີ ເຊິ່ງມີເງື່ອນໄຂທີ່ສະດວກ ແລະ ທ່າແຮງທາງດ້ານກະສິກຳ ເຊັ່ນ ການປູກພືດກະສິກຳ, ເຄື່ອງປ່າຂອງດົງທີ່ຫາມາໄດ້ງ່າຍຕາມທຳມະຊາດ ທີ່ສາມາດນຳມາປຸງແຕ່ງເປັນຜະລິດຕະພັນໜຶ່ງ ສາມາດເພີ່ມມູນຄ່າ ແລະ ເກັບຮັກສາໄວ້ໄດ້ດົນ. ສະນັ້ນ ນ້ອງເອງຈຶ່ງມີແນວຄວາມຄິດກ່ຽວກັບການຜະລິດໜໍ່ໄມ້ທອດສະໝຸນໄພນີ້ຂຶ້ນມາ. ຂັ້ນຕອນ ແລະ ວິທີການ ແມ່ນນ້ອງໄດ້ມີປະສົບການຈາກການຮຽນຮູ້ທີ່ໄດ້ປະຕິບັດຕົວຈິງຢູ່ທີ່ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ, ເຊິ່ງນ້ອງຈະໄປສາທິດວິທີການປະຕິບັດຕົວຈິງ. ກຸ່ມລູກຄ້າແມ່ນຕາມຮ້ານກິນດື່ມ, ຮ້ານອາຫານ ແລ້ວກໍຕະຫຼາດພາຍໃນເມືອງຍອດອູ, ຕາມຮ້ານທົ່ວໄປ. ອະນາຄົດຄິດວ່າຈະສົ່ງໄປຕ່າງແຂວງ ຫຼືວ່າປະເທດຈີນ. ສຳລັບສິ່ງທ້າທາຍໃນທຸລະກິດນີ້ກໍຄື ຍັງເປັນຜະລິດຕະພັນໃໝ່ທີ່ລູກຄ້າຢູ່ພາຍໃນເມືອງຍອດອູຍັງບໍ່ທັນຮູ້ຈັກຫຼາຍ.